ຜົນງານທີ່ໄດ້ກົບ ດີດສະເໝີ ບໍ່ເລິງບໍ່ ຫັກຂາຍັງຈະດີດມາ ກົບປູໂຕນີ້ນະ ກົບມື ໂອ້ຍ ໂອ້ ນີ້ໄດ້ກີ່ໂຕໜຶ່ງ ຫົກເຈັດໂຕໜຶ່ງເຖາະ ນີ້ເນາະ ກິນແລງພີ່ນ້ອງ ໄດ້ແຕ່ສ່ຳນີ້ນີ້ແຫຼະ ຍັງໄປ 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 ມຶງອະ ບໍ່ມີຂາແລ້ວ ນີ້ແຫຼະ ຫາກິນຢູ່ຕາມທຳມະຊາດພີ່ນ້ອງ ຮະ ໂຕອຶ່ງເຖາະ ນີ້ຄືອາຫານພິເສດທີ່ເຮົາຂາດບໍ່ໄດ້ ເມື່ອຢູ່ປ່າເນາະພີ່ນ້ອງ ນີ້ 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 ຢູ່ປ່າທີ່ເຮົາຂາດບໍ່ໄດ້ ຄືໝາກປີພີ່ນ້ອງ ແສງເດືອນທຸກຄົນ ສ່ວນນັ້ນແສງຄົນເນາະ ນີ້ ຕອນນີ້ເຮົາກຳລັງຈະໄປຫາທີ່ພັກນອນເນາະທຸກຄົນເນາະ ຫາທີ່ພັກນອນ ສ່ວນນີ້ກໍຈະເປັນສວນຫຍ້າເນາະພີ່ນ້ອງ ສວນຫຍ້າ ໄປ. ເອົາເນາະທຸກຄົນເນາະ ນີ້ອາຫານແລງເນາະ ໂອ້ໂຫ ເຮັດຊຸບຜັກເລີຍ ຊຸບຜັກຢ່າງຈັນ ນີ້ ອັນນີ້ກົບເນາະ ອັນນີ້ແມ່ນຊຸບຜັກ ຊຸບຜັກເບີມ ຍອດເບີມໝາກໜອດ ວ້າຍ ຫຼືວ່າທົ່ງທ່າ ຊຸບຮອດຜັກ ຕາຍ ພີ່ນ້ອງ ໂອ້ ໝາກປີ ໝາກປີເຜົາ ໂອ້ຍ ສຸດຍອດແລ້ວບາດນີ້ ຄວາມຊິຫອມເນາະ ເອີຍ ໂອ້ ຄວາມຮ້ອນ ໂອ້ ແຊບເລີຍ ໂອ້ຍ ຟ້າຕົກແຜດຊະ ຊອກນ້ຳມາ ໂອ້ໂຫ ແລ້ວເມັດ. ແທ້ຈະລຳບາກໃຫ້ເດີ ແທ້ ໃສ່ເມັດໄຟແລ້ວບໍ່ ໄດ້ວັດ 3-4 ຊົ່ວໂມງ. ເອົາມາເດີພີ່ນ້ອງເດີ ກິນເຂົ້າເດີ. ນີ້ ໝົດກໍໄດ້ຂອງນ້ອງ ເປັນແນວໃດ? ໂອ້ ຕະຍຸງຈະກັດເສີບ ຊອກນ້ຳ ໂອ້ ຕະຍຸງໃຫຍ່ເນາະ ມາພີ່ນ້ອງ ນີ້ ກິນເຂົ້າ ກິນເຂົ້າ ໂອ້ໂຫ ວັນນີ້ນະ ກິນເຂົ້າເນາະພີ່ນ້ອງເນາະ ກົບເນາະ ແຊບຫຼາຍ ນີ້ຮະ ສອງຄົນ ນີ້ເປັນນ້ຳຂອງເຜົ່າມົ້ງເນາະ ເຮົາມາໂອກາດມາພັກເຊົານອນຢູ່ນີ້ເລີຍ ກິນເຂົ້າພີ່ນ້ອງ ເນາະ ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເນາະ. ເອົາລະທຸກຄົນເນາະ ຕອນນີ້ເຮົາກໍຢູ່ໃນບັນຍາກາດຍາມເຊົ້າພີ່ນ້ອງ ນີ້ ໂອ້ ອາກາດດີແຮງເນາະ ມື້ນີ້ເຮົາກໍໄດ້ພັກເຊົາຢູ່ຕູບນີ້ເນາະ ແລະກໍມື້ນີ້ເຮົາກໍໄດ້ມາແຮມຄືນຢູ່ໃນຕູບນີ້ເນາະ ແລະເຮົາກໍຈະໄດ້ເດີນທາງກັບພີ່ນ້ອງ ນີ້ເນາະ ອາກາດທຳມະຊາດ ໂອ້ ພຸ້ນ ຮູຮູ ນີ້ ສຸດຍອດພີ່ນ້ອງ ເຮົາກໍຈະໄດ້ເດີນທາງກັບແລ້ວພີ່ນ້ອງເດີ. ເອົາ ແລ້ວເຈີກັນເນາະ ໃນລະຫວ່າງທາງທີ່ເຮົາກັບ ຊິເຈີຫຍັງແດ່ ດຽວເຮົາໄປຕິດຕາມຮັບຊົມກັນ ໄປ ກັບບາດນີ້ ບັນຍາກາດຍາມເຊົ້າພີ່ນ້ອງ ຮູຮູຮູ ນີ້ເນາະ ນີ້ ຮາຮາ ນີ້ ວ້າ ພຸ້ນ ແຕ່ວ່າຢູ່ບ່ອນນີ້ຍັງບໍ່ທັນແມ່ນຈຸດສູງສຸດທຸກຄົນ ນີ້ ພຸ້ນ ຍັງມີອີກຜາທີ່ເປັນຈຸດສູງສຸດເນາະທຸກຄົນເນາະ. ເບິ່ງບັນຍາກາດຍາມເຊົ້າ ໂອ້ຍ ອອນຊອນແຮງ ແລະ ມື້ນີ້ເຮົາກໍໄດ້ມານອນຄ້າງຄືນຢູ່ນີ້ເນາະ. ບັນຍາກາດທຳມະຊາດນີ້ສຸດຍອດທຸກຄົນເນາະ. ແລະກະມື້ວານນີ້ເຮົາເດີນທາງຍ່າງມານີ້ ໃຊ້ເວລາຢູ່ 5 ຊົ່ວໂມງທຸກຄົນ ສູງສຸດເລີຍ 5 ຊົ່ວໂມງ. ແຕ່ວ່າຍ່າງເລາະຫ້ວຍເນາະ ລະຍ່າງເລາະຫ້ວຍ ແລະບາດນີ້ທີ່ມາຂຶ້ນພູໜ້ອຍໜຶ່ງ ເບິ່ງ ສັງເກດເບິ່ງ ແມ່ນໄຮ່ຫຍ້າຕັນໆ ບໍ່ຄິດບໍ່ຝັນເລີຍ. ໂອ້ ຖ້າຮູ້ຈັ່ງຊັ້ນນະ ເຮົາໜ້າຈະຍ່າງມາຕາມສັນ ຕາມສັນຕາມພູນີ້ ໜ້າຈະຮູ້ແລ້ວເນາະ. ແຕ່ເຮົາຍ່າງເລາະຫ້ວຍ ຄືດັ່ງທີ່ທຸກຄົນໄດ້ຮັບຊົມນັ້ນ ຈະມີທັງອັນນ່າ ມີນ້ຳຕົກຕາດເນາະ ນີ້ແຫຼະ ມີນ້ຳຕົກຕາດບັກຫຼາຍໆບ່ອນ. ແຕ່ວ່າຫຼັງຈາກທີ່ຂຶ້ນພູມາ ອ້າວ ມີແຕ່ໄຮ່ຫຍ້າງົວເບິດທຸກຄົນ. ໂອ້ ເອົາ ຈັ່ງຊັ້ນກະຈະພາທຸກຄົນກັບກ່ອນທຸກຄົນເນາະ. ດຽວເຮົາໄປຕິດຕາມຮັບຊົມໃນການເດີນທາງກັບກັນວ່າເຮົາຈະເຈີຫຍັງແດ່. ເອົາລະເນາະ ຕອນນີ້ເຮົາກະມາຮອດໃສກະບໍ່ຮູ້ ມາເບິ່ງກໍໄຮ່. ປ້າ ກໍໄຮ່ນີ້ຄວາມຄັກ ແຕ່ວ່າໝາກເມັດແລ້ວທຸກຄົນເນາະ. ນີ້ເນາະ ໂອ້ ນີ້ເສັ້ນທາງທີ່ເຮົາຈະກັບພຸ້ນ ໄປພຸ້ນ ພູພຸ້ນທຸກຄົນເນາະ. ຕອນນີ້ນີ້ຫຼົງທາງເນາະທຸກຄົນ. ໂອ້ ຈັກຢູ່ໃສບໍ່ຮູ້ເລີຍ. ດຽວເຮົາຈະເດີນທາງ ແຕ່ວ່າເຮົາເຫັນໄຮ່ຫຍ້າຢູ່ລຸ່ມພຸ້ນເນາະ. ດຽວເຮົາຈະໄປປ່ອງໄປເຊີໄຮ່ຫຍ້າຫັ້ນ. ເຮົາເດີນທາງກັບເນາະ ເບິ່ງເສັ້ນທາງເຮົາ ມີທາງເດ້ນີ້ ບຸກປ່າໄປເລີຍເດ້. ໂອ້ ໂຄດເມື່ອຍເລີຍທຸກຄົນ. ໂອ້ ໄຮ່ຫຍ້າ ພຸ້ນໆ ໄຮ່ຫຍ້າທຸກຄົນ ໄຮ່ຫຍ້າເດ້ນີ້. ດຽວເຮົາຊິລັດໄປເຊີໄຮ່ຫຍ້າ. ໄປທາງເດີນີ້. ໂອ້ ທາງນີ້ຄືຊິຕຶບ ລອດ. ລົງໄປຕາມສັນນີ້ແຫຼະ. ທຸກຄົນນີ້ ເຮົາມາຈວບກໍໝາກງວາທຸກຄົນເນາະ ແຕ່ວ່າບໍ່ມີໂຕເດີກິນ. ໂອ້ຍ ມີແຕ່ໂຕເຫຼັ້ນແລ້ວ. ໂອ້ ໄຮ່ຫຍ້ານະເນາະ ບໍ່ມີຫ້ວຍນ້ຳເດ້ລຸ່ມ ບໍ່ມີຫຍັງກິນເລີຍ. ໂອ້ ສິດ ເຊົານີ້ນະ ນີ້ ເດືອຫັກເນາະນີ້ ມີຫ້ວຍບໍ່? ຫ້ວຍແນວນີ້ເຕົ້າຈະມີກົບ. ໂອ້ ຮອດຫ້ວຍນ້ຳແລ້ວ. ເອົາລະທຸກຄົນ ຮອດໄຮ່ຫຍ້າແລ້ວທຸກຄົນ. ໂອ້ ກໍມອນ ອັນນີ້ກໍກໍມອນ ອັນກໍກໍມອນ. ຄິດວ່າປ່າສ່ຳນີ້ເນາະ ມີໝາກງວາແຕ່ບໍ່ມີໂຕກິນ. ລາຄາເດ້ ໄປກັນຕໍ່ທຸກຄົນ. ດຽວຊິຍ່າງໄປພຸ້ນເນາະ. ກີ້ເຮົາຢູ່ພຸ້ນ ຢູ່ສັນພຸ້ນ ຈົນໄຕ່ລົງມາ ໄຕ່ລົງມາ ແລ້ວມາຈວບທາງນີ້ ລອດຕາຍລະ. ຄົນເບິ່ງ ທາງນີ້ໄປທາງເດີນີ້. ໂອ້ ແມ່ນບໍ່ລະ? ແມ່ນຢູ່ບໍ່ນໍ? ເລາະຫ້ວຍນີ້ ມັນ ຫຼັງຈາກທີ່ແຜນເຮົາວ່າຈະເລາະຫ້ວຍເນາະ ແຕ່ຕອນນີ້ປ່ຽນໃຈລະ ຂຶ້ນມາສັນພີ່ນ້ອງ. ນີ້ແມ່ນສັນສວນໄຮ່ຫຍ້າເບິດນີ້ ມາ ໄຮ່ຫຍ້າເໝິດ. ຢູ່ທາງເທິງກໍແມ່ນໄຮ່ຫຍ້າເບິດ. ໂອ້ ໂທ້ ຕາຍ ຕາຍ ໄອ້ ງົວຫຼາຍ ຢູ່ກາງສັນຍອມ ເຂົາມາເຮັດໄຮ່ຫຍ້ານີ້ໂຄດໄກ. ຍອມຮັບເລີຍ. ບັກງົວ ບັກງົວ. ໂອ້ ຕົວນົກຈິ້ວຢູ່ນັ້ນເວີຍ. ຕອນນີ້ເຮົາຈະເດີນກັບເສັ້ນນີ້ເນາະທຸກຄົນເນາະ. ດຽວໄປເບິ່ງຮອດພຸ້ນ ເປັນແນວໃດ ລົງມາ. ຄັນວ່າມັນຫ້ວຍ ແມ່ນຫ້ວຍນັ້ນ ຫ້ວຍເດີ ອັນເຮົາມາ. ແມ່ ໂອ້ ແມ່ ສັນປາກໍທຸກຄົນ ແມ່ນຄວາມກ້ຽງ ເຂົາລ້ຽງງົວເນາະ ສະອາດ ນີ້ແມ່ ໂອ້ໂຢ ໂອ້ໂຫ ເອີຍ. ໂອ້ໂຢ ມາ ປະຕູກ້ອນນີ້ເລີຍ. ໂອ້ໂຫ ຫູ ປວກ ປວກອັນນີ້ ປາ ເສັ້ນທາງຂອງປວກ ມາ ໂຄດຫຼາຍເນາະ. ເຮັດທາງໜຶ່ງ. ໂອ້ ຍັງເຮີ ຍັງເຮີງ ລົງມາ ປາ ເປັນສັນ ຍ່າງໄປ ຄືວ່າເປັນບ້ານເປັນຊ່ອງຢູ່ ແຕ່ວ່າເປັນບ້ານງົວ ຄົນ ໂຄດເມື່ອຍເລີຍ. ອາກາດກໍໂຄດດີ ແຕ່ວ່າເມື່ອຍເພຍແຮງ. ອ້າຍ ມາ ສຸດຍອດຄົນ ເສັ້ນທາງທີ່ເຮົາຈະຕ້ອງໄປ ພຸ້ນ ໄປນີ້ໄປລຸ່ມຕົກໃສ່ຫ້ວຍໄປເນາະ. ອ້າຍ ຍອມຮັບ ເດີນທາງມາໄກອີ່ຫຼີ. ໂອ້ໂຢ ເອົາແລ້ວໄປຕໍ່ທຸກຄົນເນາະ. ໂອ້ ຍ່າງແຕ່ພຸ້ນມາ ນີ້ ຕອນນີ້ຍ່າງລົງສູ່ນີ້ ຍ່າງໄປຫ້ວຍ. ບ່ອນເຮົາເຫັນມັນອີ່ນີ້ ນີ້ໆ ບ່ອນເຮົາເຫັນແມ່ນລຸກພຸ້ນມາ ເບິ່ງເຫັນແມ່ນອີ່ນັ້ນແຮງເລາະ ອັນກ້ຽງໆ ເບິ່ງແມ ຢູ່ນັ້ນ. ລັດມາພຸ້ນ ພຸ້ນ ໄປກະເທງພຸ້ນ ລົງມານີ້ ຈັກກີ່ສັນ ອັນນັ້ນມາຫ້າຫົກສັນລະ ເຮົາຂ້າມ. ອັນນັ້ນມັນໄຮ່ເຂົ້າໄຮ່ຫຍ້າເມັດ ອັນ ໄຮ່ເຂົ້າໄຮ່ຫຍ້າເມັດ ອັນ ມາ ລົງມານັ້ນ ນີ້ເຮົາຢູ່ນັ້ນ ລົງມານັ້ນ ເລາະຫ້ວຍຂຶ້ນເມືອພຸ້ນ ຈຳພາພຸ້ນ ຖັດມາລົງມານີ້ ບ່ອນເຮົາເຫັນທຳອິດອີ່ນີ້ແຫຼະ ເຮົາວ່າແມ່ນທາງລົດນະ ກ້ຽງເວີເວີຢູ່ນີ້ ເວີເວີຢູ່ນີ້. ໂອ້ຍ ໄປຫຍັງນໍ ວ່າບໍ່ຄິດບໍ່ຝັນວ່າຫ້ວຍນັ້ນວ່າຊິມີແກ້ງເນາະ ລະມີແກ້ງບັກດີໆ ແກ້ງບັກງາມໆ. ນີ້ແມ່ນໄຮ່ຫຍ້າເມັດ ໄຮ່ເຂົ້າ ໄຮ່ຫຍ້າໄຮ່ເຂົ້າ. ໂອ້ ສົມຄວນພີ່ນ້ອງເອີຍ ມື້ນີ້ ມື້ວານກັບມື້ນີ້ ບ່າວເຟືອງຮັບເໝົາ ພາທຸກຄົນມາທ່ຽວປ່າ ສົມຄວນພີ່ນ້ອງ ແຕ່ວ່າບໍ່ມີອັນກິນເລີຍ. ໂອ້ ນີ້ ຄວາຍ ຄວາມນ້ອຍ ເຂົາບັກກະຍາວໆ. ເບິ່ງ ຈະພາທຸກຄົນໄປເບິ່ງຄວາຍ ເມື່ອຍ ຄວາຍບັກນ້ອຍໆ ເຂົາບັກຍາວໆ. ຄວາຍບັກນ້ອຍໆ ເຂົາບັກຍາວໆ ຊິຍາວໆກໍລະເຂົາ ແມ່ລີບແຄບແຕບນັ້ນ. ຄວາຍ ຄວາຍ ເຖົ້ານັ້ນມາຢູ່ນີ້ແມ່ ເຂົາຍາວກໍລະເຖົ້ານະ. ຄວາຍ ຄວາຍດອນ ຄວາຍດອນ ແມ່ ຢາກກິນເກືອແລ້ວເດ້ນັ້ນ ຢາກກິນເກືອແລ້ວເດ້ນັ້ນ. ເຮີ ມຶງຢ່າມາເດີ ໂອ້ ຄວາຍດອນ ມຶງຢ່ານຳມາເດີ ຄວາຍເຖິກເດີ. ຕຳ ເຮົາລົງມາແຕ່ອີ່ນັ້ນ ເລາະຫ້ວຍຂຶ້ນມາ ມາເຊີໄຮ່ຫຍ້າໂຕນັ້ນ ຮອດຜາພຸ້ນ ມາຮອດຜານີ້ ເລາະມາ ຂ້າມ ຂ້າມ ຂ້າມມາ ຜານັ້ນ ລົງມາເຊີຮ່ອງນັ້ນ ໄຕ່ຊັນມານີ້. ໂອ້ ເກີນ. ເຮັງ ເຮັງເຮົາລົງນັ້ນເນາະ. ນັ້ນເດີ. ເອົາແຮງກະເດີມມາຍ່າງ ສຸດທ້າຍມາຮອດພີ້ເສີຍ. ໂອ້ ສຸດຍອດ ສຸດຍອດ. ກາຍນັ້ນລະທຸກຄົນເອີຍ ພາທຸກຄົນມາຊົມທຳມະຊາດນີ້. ມາທຸກຄົນ ຄວາມຊັນແມ ບ່ອນເຮົາຈະລົງ. ໂອ້ ເຈັບຫົວແມ່ຕີນຊັ້ນເວີຍ. ລົງມາ ຄວາມຊັນພີ່ນ້ອງເອີຍ ແມ່ນກິ່ງຊະນີ້ລະບໍ່ຈັກ. ເອີຍ ວ່າ ມາ ທາງເຂົາໄປ ໄປ ຊອກໄປແຕ່ທາງເທີ ເຂົາບໍ່ໄປຫັ້ນ. ປ້າ ບໍ່ແມ່ນເຫັດກະດ້າງເນົ່າແມ່ນລະ. ຕາຍແທ້ ຕາຍແທ້. ເອີຍ ໂຢ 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 ຍ່າງເລາະຫ້ວຍນີ້ລົງໄປ ລົດຝາກຢູ່ພຸ້ນເນາະ ກະບໍ່ໄກລະ ບໍ່ໄກຈະຮອດລົດລະພີ່ນ້ອງ ລອດລະພີ່ນ້ອງເອີຍ. ເອີຍ ເນາະ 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 ຊີວິດເນາະ ຊີວິດ ບໍ່ຄິດວ່າຊິມາໄກປານນີ້. ເອີຍ ໄປຫາເງິນຫາຄຳກໍບໍ່ວ່າ ໄປຂຶ້ນພູຂຶ້ນຜາ ອັນນີ້ກໍຍອມ ໂອ້ ກັນແນວນີ້. ອໍ ໝາກມ່ວງທຸກຄົນ ເຂົາໝາຍຕະແຫຼະໄວ້ ກໍຈະແມ່ນຫ້າມປິດ ແຕ່ວ່າຂໍອະນຸຍາດເດີ ລັກໝາກມ່ວງກ່ອນເດີ ບໍ່ແມ່ນລັກຂໍ ຂໍຈັກໜ່ວຍສອງໜ່ວຍດອກ ເຮັດສົ້ມກິນ ກິນສົ້ມກ່ອນ. ນີ້ ປິດເອົາໜ່ວຍດິບໆ ກິນສົ້ມໝາກມ່ວງ. ສົ້ມໝາກມ່ວງກ່ອນພີ່ນ້ອງ. ໂອ້ຍ ໝາກມ່ວງເຊນ. ໂອ້ຍ ຟ້າເອີຍ. ມາທຸກຄົນ ນີ້ກິນສົ້ມ ກິນສົ້ມ ກິນສົ້ມທຸກຄົນ. ນີ້ ກິນສົ້ມກັນເນາະ. ມາທຸກຄົນເນາະ ກິນສົ້ມເນາະ. ເປັນໃດ ເມື່ອຍບໍ່ມື້ນີ້? ຮອດລົດຮຽບຮ້ອຍແລ້ວເນາະທຸກຄົນເນາະ. ເອົາ ຄັນຊັ້ນນະ ຄລິບນີ້ກະຈະຂໍຈົບພຽງສ່ຳນີ້ເນາະທຸກຄົນເນາະ. ກະຂອບໃຈນຳທຸກຄົນທີ່ຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ແລະກະຖ້າຜູ້ໃດມັກຄລິບແບບນີ້ ຝາກກົດຕິດຕາມ ກົດໄລ ກົດແຊ ແລະຢ່າລືມຄອມເມັນມາບອກໄດ້ເດີວ່າຄລິບໜ້າຢາກໃຫ້ເຮັດຄລິບແບບໃດ. ສຳລັບຄລິບນີ້ຂໍລາທຸກຄົນໄປກ່ອນ. ຂໍໃຫ້ທຸກຄົນຮັບຊົມຄລິບຢ່າງມີຄວາມສຸກ. ບາຍບາຍເນາະທຸກຄົນເນາະ ແລ້ວເຈີກັນໃໝ່ເນາະທຸກຄົນເນາະ. ບາຍ ໄປກ່ອນ ກິນສົ້ມກ່ອນທຸກຄົນ. ເສັ້ນທາງມາອາປາໄລ.